າພະເຈົ້າ ວັນນະສັກ ສາດຕະກຸນ ສະມາຊິກສະພາແຫ່ງຊາດ ເຂດເລືອກຕັ້ງທີ 15 ແຂວງຈຳປາສັກ. ກ່ອນອື່ນເຫັນດີເອກະພາບ ແລະ ສະໜັບສະໜູນຮ່າງວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ, ເຊິ່ງມັນເປັນວຽກທີ່ສຳຄັນ ແລະ ກໍເປັນນະໂຍບາຍຂອງພັກລັດ ແລະ ກໍເປັນຄວາມມຸ່ງມາດປາດຖະໜາຂອງປະຊາຊົນ. ໃນຮ່າງດັ່ງກ່າວນີ້ ຂ້າພະເຈົ້າກໍເຫັນໄດ້ເນື້ອໃນມີຄວາມລະອຽດຄົບຖ້ວນສົມຄວນ ຕໍ່ກັບການຈັດຕັ້ງປະຕິບັດເປັນວາລະແຫ່ງຊາດໃນໄລຍະ 2027 ຫາ 30 ນີ້ ຂ້າພະເຈົ້າກໍເຫັນວ່າເປັນຄວາມເໝາະສົມ ເພາະວ່າເຮົາຍົກຂຶ້ນເປັນວາລະແຫ່ງຊາດ ກໍຖືວ່າເປັນວຽກທີ່ຮີບດ່ວນເນາະ ທີ່ຈະຕ້ອງໄດ້ແກ້ໄຂ. ເຮົາເຮັດວຽກງານດັ່ງກ່າວນີ້ ກໍບໍ່ໝາຍຄວາມວ່າພວມເລີ່ມເຮັດເນາະ, ເຮົາກໍເຮັດມາແຕ່ດົນແລ້ວ, ແຕ່ວ່າໃນສະພາບປັດຈຸບັນຈະຕ້ອງໄດ້ມີຄວາມຮີບດ່ວນໃນການແກ້ໄຂ ຈຶ່ງຍົກຂຶ້ນເປັນວາລະແຫ່ງຊາດນີ້ເນາະ. ແລ້ວພາຍຫຼັງທີ່ປີ 2030 ເຮົາກໍ ຖ້າວ່າມີຜົນສຳເລັດ ເຮົາກໍຈະດຳເນີນເປັນວຽກປົກກະຕິຂອງແຕ່ລະຂະແໜງການຫັ້ນເນາະ. ແລະ ຂ້າພະເຈົ້າຂໍແລກປ່ຽນຕື່ມຕໍ່ກັບບາງວຽກຈຸດສຸມທີ່ເຫັນວ່າມີຄວາມສຳຄັນຫຼາຍເນາະ. ອັນທີໜຶ່ງນີ້ກ່ຽວກັບການພັດທະນາພື້ນຖານໂຄງລ່າງ. ໂຕນີ້ມີຄວາມສຳຄັນຫຼາຍ ໂດຍສະເພາະແມ່ນວຽກຄົມມະນາຄົມຂົນສົ່ງ ເພາະວ່າມັນ ທຸກຢ່າງນີ້ໃນວຽກຄົມມະນາຄົມຂົນສົ່ງມັນໄດ້ຊຸກຍູ້ ໂດຍສະເພາະແມ່ນການດຶງດູດການລົງທຶນ, ວຽກງານເສດຖະກິດ ລວມເຖິງວັດທະນະທຳສັງຄົມ ໂດຍສະເພາະແມ່ນວຽກງານສຶກສາສາທາເນາະ. ເປັນຫຍັງວ່າຊັ້ນ? ເພາະວ່າເສດຖະກິດ ຖ້າຄົມມະນາຄົມຂົນສົ່ງບໍ່ສະດວກ ແນ່ນອນການຜະລິດ ການຂົນສົ່ງຕ່າງໆ ກໍມີຄວາມຫຍຸ້ງຍາກ ລວມເຖິງລູກຫຼານຈະໄປຮຽນ ກໍມີຄວາມຫຍຸ້ງຍາກຕໍ່ຖະໜົນຫົນທາງ. ຂ້າພະເຈົ້າຈະຍົກອີກໜຶ່ງຕົວຢ່າງ ສຳລັບແຂວງຈຳປາສັກ ກໍມີບາງເມືອງຊາຍແດນ ກໍເຫັນວ່າມີຄວາມຫຍຸ້ງຍາກ ບໍ່ມີທາງຍ່າງເນາະ ມີແຕ່ທາງດິນແດງ ແລ້ວກໍມີຂຸມມີຕົມ. ສະນັ້ນການໄປມາຂອງປະຊາຊົນບັນດາເຜົ່າເຮົາກໍມີຄວາມຫຍຸ້ງຍາກ. ແລ້ວລວມເຖິງພື້ນຖານໂຄງລ່າງລະບົບໄຟຟ້າກໍເຊັ່ນດຽວກັນ ກໍມີຄວາມຈຳເປັນ ເພາະວ່າເວລາມີການລົງທຶນ ໂດຍສະເພາະແມ່ນເຮັດໂຮງຈັກໂຮງງານ ຫຼືວ່າເຮັດກະສິກຳຕ່າງໆຫັ້ນ ກໍຕ້ອງການພະລັງງານ ແລະ ໃນເຂດຈຳປາສັກບາງເມືອງນີ້ ພະລັງງານບໍ່ສາມາດຕອບສະໜອງໄດ້ພຽງພໍ. ອັນນີ້ກໍເຫັນວ່າມີຄວາມຈຳເປັນໃນການພັດທະນາພື້ນຖານໂຄງລ່າງ ລວມເຖິງຊົນລະປະທານສື່ສານ ອິນເຕີເນັດຕ່າງໆເນາະ. ເຈົ້າ ອັນທີສອງນີ້ ການສ້າງອາຊີບ ເພີ່ມລາຍຮັບນີ້ ກໍເຫັນວ່າຖ້າວ່າເຮົາຍົກເປັນວາລະແຫ່ງຊາດນີ້ ກໍຢາກໃຫ້ເອົາໃຈໃສ່ກ່ຽວກັບການສົ່ງເສີມການຜະລິດ, ນຳໃຊ້ເຕັກນິກກະສິກຳ, ສ້າງຕະຫຼາດ ແລະ ການເຊື່ອມໂຍງເພີ່ມມູນຄ່າຕ່າງໆຫັ້ນເນາະ ແລະ ສົ່ງເສີມການວິສາຫະກິດຂະໜາດນ້ອຍຂະໜາດກາງ ເພື່ອເຮັດໃຫ້ຫົວໜ່ວຍທຸລະກິດເຮົາມີຫຼາຍຂຶ້ນນະ ແລະ ລວມເຖິງທ່າແຮງທີ່ແຂວງຈຳປາສັກ ໂດຍສະເພາະແຂວງຈຳປາສັກນີ້ ກໍແມ່ນການທ່ອງທ່ຽວ ກໍແມ່ນຢາກໃຫ້ພັດທະນາ ມີພັດທະນາການທ່ອງທ່ຽວເນາະ. ແລະ ສິ່ງທ້າທາຍຈຳນວນໜຶ່ງທີ່ວຽກງານກະສິກຳ ກໍຢາກຂໍແລກປ່ຽນກັບບັນດາທ່ານນີ້ ໂດຍສະເພາະແມ່ນການປະກອບການຫຍໍ້ທໍ້ ແມ່ນການຂີ້ລັກເນາະ ປູກກາເຟ ປູກທຸລຽນ ປູກຢາງ ກໍຖືວ່າຂີ້ລັກຫຼາຍ. ອັນນີ້ວຽກງານ ປກສ ປກສ ເຮົາຈະຕ້ອງໄດ້ເອົາໃຈໃສ່ຕື່ມ ເຊິ່ງວ່າສັງຄົມປະຊາຊົນເຮົາກໍໄດ້ມີສ່ວນຮ່ວມ ໂດຍສະເພາະແມ່ນພັນທະ 36 ກິໂລຫັ້ນ. ສະນັ້ນລະ ໂຕຮາກຖານນີ້ເຮົາຕ້ອງໄດ້ເພີ່ມທະວີຕື່ມ ກໍຕໍ່ກັບວຽກງານ ປກສ ປກສ ເພື່ອເຮັດໃຫ້ປະຊາຊົນເຮົາມີໂອກາດໄດ້ທຳມາຫາກິນເນາະ. ແລະ ອັນທີສາມນີ້ແມ່ນກາລະໂອກາດທີ່ເຮົາສ້າງຕາແສງນີ້ ເຮົາມີການປັບປຸງກົນໄກ. ສະນັ້ນ ຕໍ່ກັບບັນຫາດັ່ງກ່າວນີ້ ກໍຕ້ອງຮຽກຮ້ອງໃຫ້ບຸກຄະລາກອນທີ່ມີຄວາມຮູ້ຄວາມສາມາດ ມີຈັນຍາບັນຫັ້ນແຫຼະເນາະ ນຳໃຊ້ເຕັກໂນໂລຊີທັນສະໄໝ. ຂ້າພະເຈົ້າເຫັນຫຼາຍຕ່າງປະເທດຫັ້ນກະໄດ້ນຳໃຊ້ເຕັກໂນໂລຊີທັນສະໄໝເນາະ ເພື່ອມັນໄວ ແລ້ວກະໂປ່ງໃສອີກເນາະ. ອັນນີ້ກະຢາກໃຫ້ທາງລັດຖະບານ ຕື່ມ 1 ນາທີ ເຊີນ. ຂໍຂອບໃຈທ່ານປະທານ ແລະ ຕໍ່ກັບການນຳໃຊ້ເຕັກໂນໂລຊີທັນສະໄໝນີ້ ຄິດວ່າຫຼາຍໆປະເທດເນາະ ກະເຫັນວ່ານຳໃຊ້ໃຫ້ວຽກງານເຮົາມີຄວາມໄວຫັ້ນແຫຼະເນາະ ມີຄວາມໂປ່ງໃສ. ແລະ ຕໍ່ກັບສຳລັບງົບປະມານ, ຂ້າພະເຈົ້າກໍເຫັນດີວ່າຄວນມີຈັດເປັນວາລະສາລະບານຂອງວຽກນີ້ສະເພາະເນາະ, ບ່ວງນີ້ສະເພາະ. ເຊິ່ງວ່າຈຳປາສັກຜ່ານມາກໍໄດ້ເອົາໃຈໃສ່ຕໍ່ກັບບັນຫາດັ່ງກ່າວນີ້, ໂດຍສະເພາະແມ່ນມີຫົກບ້ານຂອງຈຳປາສັກນີ້ ບໍ່ສາມາດທ່ຽວໄດ້ສອງລະດູ, ຈຳປາສັກກໍຕັດສິນໃຈເອົາເງິນເກີນແຜນຂອງແຂວງນີ້ໄປສ້າງປັບປຸງທາງຫົກບ້ານດັ່ງກ່າວຫັ້ນ ໃຫ້ສາມາດທ່ຽວໄດ້ສອງລະດູເນາະ. ສຳລັບຈຳປາສັກນີ້ກໍຍັງເຫຼືອຢູ່ປະມານ 2% ສຳລັບຄອບຄົວທຸກຍາກເນາະ. ຂ້າພະເຈົ້າຄິດວ່າຄັນເຮົາຍົກລະດັບເປັນວາລະແຫ່ງຊາດ, ຂ້າພະເຈົ້າເຊື່ອໝັ້ນວ່າປະຊາຊົນຈະດີໃຈຫຼາຍເນາະ. ຂໍຂອບໃຈທ່ານປະທານ.